ສະບາຍດີເອື້ອຍ ອັນເຮົາມາສົ່ງເຄື່ອງເອື້ອຍນະ ຕອນນີ້ເອື້ອຍຢູ່ໃສນໍ? ຂ້ອຍບໍ່ຢູ່ແລ້ວນະ ເຈົ້າຄືມາຊ້າແທ້ ຂ້ອຍລະຖ້າເຈົ້າແຕ່ດົນລະ. ເອົ້າ ເອື້ອຍ ດຽວນີ້ຫາກໍ 3 ໂມງປາຍນະ ດຽວຈັ່ງໃດ? ເຈົ້າບໍ່ຮູ້ບໍ ເວລາຂ້ອຍທຸກນາທີເປັນເງິນເປັນຄຳໝົດ. ເອົ້າ ແລ້ວເຄື່ອງທີ່ເອື້ອຍສັ່ງເດຊັ້ນ ເຮັດຈັ່ງໃດບັດນີ້? ຂ້ອຍກໍບໍ່ເອົາຕົວະບໍ. ໂອ້ ເອື້ອຍ ເຄື່ອງທີ່ສັ່ງມັນຍົກເລີກບໍ່ໄດ້ໃດ. ມາສົ່ງຊ້າຈັ່ງຊີ້ ຂ້ອຍກໍບໍ່ເອົາຕົວະບໍ. ເຮົາເຮັດຈັ່ງໃດບັດນີ້? ເຮົາກັບໄປຫົວໜ້າເຮົາດ່າເດ້. ໂອ້ຍ ຈັ່ງໃດຂ້ອຍກໍບໍ່ເອົາແລ້ວ ບໍ່ເອົາລະ. ຮັລໂຫຼ ຮັລໂຫຼເອື້ອຍ ຮັລໂຫຼຫົວໜ້າ ອັນເຄື່ອງທີ່ເຮົາມາສົ່ງຫັ້ນນະ ເຂົາເຈົ້າບໍ່ເອົາໃດ ເຂົາເຈົ້າວ່າເຮົາມາສົ່ງຊ້າ ເຮົາກາຍເວລາມານາທີດຽວໜຶ່ງ. ມັນຫຼາຍເທື່ອແລ້ວເດ້ ເຂົາເຈົ້າສົ່ງສິ້ນຜືນນັ້ນໃຫ້ຂ້ອຍບໍ່ໄດ້ນະ ຂ້ອຍຊິໄດ້ເອົາເຈົ້າອອກແລ້ວເດ້ນີ້ ເງິນເດືອນເດືອນນີ້ກໍຊິບໍ່ໄດ້ອີກ. ເຮົາກໍພະຍາຍາມມາແລ້ວໃດ ມັນທັນແລ້ວໃດ ແຕ່ວ່າເຂົາເຈົ້າວ່າເຮົາມາຊ້າເກີນຫັ້ນນະ. ຖ້າສົ່ງບໍ່ໄດ້ນະ ຂ້ອຍຊິໄລ່ເຈົ້າອອກເດີ. ໂອ້ ຫົວໜ້າ ຮັລໂຫຼ ຮັລໂຫຼ ຫົວໜ້າ. ຮັລໂຫຼ ຫຍັງແມ່? ເປັນຈັ່ງໃດ ລູກໄດ້ວຽກໄດ້ງານແລ້ວບໍ່? ຄືບໍ່ເຫັນມາຫາພໍ່ແມ່ແດ່? ໂດຍແມ່ ດຽວນີ້ລູກເຮັດວຽກຢູ່ທະນາຄານ. ໂອ້ ດີລະເດ້ລູກ ຕັ້ງໃຈເຮັດວຽກເດີ. ໂອ້ ອັນດີ. ທາງຫ້ອງລາຫ້ອງການເພິ່ນກະດີນຳລູກຢູ່ບໍ່ລະ? ໂອ້ ແມ່ ໂຄດດີເລີຍ ເຂົາເຈົ້າພາໄປທ່ຽວຕະຫຼອດ. ດຽວນີ້ເຂົາເຈົ້າກໍມາລ້ຽງສະຫຼອງຢູ່ຮ້ານພິຊຊານີ້ນະ. ອໍ ໂຄດແຊບເລີຍ ຄົນບັກຫຼາຍ ມີຄວາມສຸກດີ. ແມ່ສະບາຍດີບໍ່? ລູກບໍ່ສະບາຍບໍ່? ເປັນຫວັດບໍ່? ຫຼືວ່າສຽງຄືບໍ່ສະບາຍນີ້? ບໍ່ເປັນຫຍັງແມ່. ຮັກສາສຸຂະພາບເດີລູກ ຖ້າມີໂອກາດວ່າງລະມາຢ້ຽມແມ່ແດ່ ແມ່ຄິດຮອດເດີ. ໂດຍແມ່. ຖ້າເປັນຈັ່ງໃດວຽກງານມັນບໍ່ດີກໍກັບມາຫາພໍ່ແມ່ເດີ. ໂດຍແມ່. ເອົາ ຮັກສາສຸຂະພາບເດີລູກ. ເອື້ອຍ ເອື້ອຍ ກະເປົາເງິນກະເຫ່ຍ. ໂອ້ ແມ່ນຫວາ? ຂອບໃຈຫຼາຍໆເດີທີ່ເອົາມາສົ່ງ. ໄດ້ຂອງສຳຄັນອັນນີ້ຢູ່ນີ້. ອໍ ເຈົ້າ. ແລ້ວເຈົ້າເປັນຫຍັງຄືໄປນັ່ງຢູ່ຫັ້ນ? ອໍ ພໍດີເຮົາມາສົ່ງສິ້ນເພິ່ນຢູ່ຊັ້ນເທິງພຸ້ນ ແລ້ວເພິ່ນບໍ່ເອົາ. ຊັ້ນຂໍເບິ່ງເຄື່ອງໄດ້ບໍ່? ອໍ ເຈົ້າ. ມັນສິ້ນເອື້ອຍ. ລາຄາເທົ່າໃດນີ້? 1 ລ້ານກີບ. ໂດຍ. ຊັ້ນເຮົາຂໍຊື້ຕໍ່ເລີຍໄດ້ບໍ່? ໂອ້ຍ ແທ້ວ່າເອື້ອຍ. ເຈົ້າ ໄດ້ ໄດ້. ຂອບໃຈ. ໂອ້ ເງິນກາຍ 50 ພັນເອື້ອຍ. ບໍ່ເປັນຫຍັງ ເອົາໂລດ. ໂອ້ ເຈົ້າ ຂອບໃຈຫຼາຍໆເດີ. ອ້າວ ເຈົ້າເປັນຄົນໄທໃດ ເວົ້າຄືບໍ່ເປັນຄົນນະຄອນຫຼວງ? ອໍ ເຮົາເປັນຄົນໄຊຍະ ເຮົາມາຮຽນບັນຊີທະນາຄານຢູ່ວຽງຈັນນີ້. ເຮົາຈົບແລ້ວ ແຕ່ວ່າເຮົາບໍ່ໄດ້ມີວຽກເຮັດເທື່ອ ເຮົາກໍເລີຍມາຂາຍເຄື່ອງອອນລາຍນີ້ກ່ອນ. ອໍ ສົນ ຢາກມາເຮັດວຽກນຳບໍລິສັດເອື້ອຍບໍ່? ເພາະວ່າດຽວນີ້ບໍລິສັດຕ້ອງການພະນັກງານບັນຊີ. ໂດຍ ສົນໃຈ. ດຽວເອົານາມບັດໄວ້ໃຫ້ເລີຍ. ໃຈຫຼາຍເດີ ເດີ.